ະບາຍດີ, ໃນວິດີໂອນີ້ເຮົາຈະມາເວົ້າເຖິງຄວາມຮຸ່ງຂອງແສງ, ເຊິ່ງຄວາມຮຸ່ງຂອງແສງມີສັນຍະລັກແມ່ນ E ແລະ ມີຫົວໜ່ວຍແມ່ນລູເມນຕໍ່ແມັດກຳລັງສອງ, ເຊິ່ງໃນນີ້ລູເມນແມ່ນຫົວໜ່ວຍຂອງ F ທີ່ເຮົາເອີ້ນວ່າຄວາມສະຫວ່າງຂອງແສງ. ຄວາມສະຫວ່າງຂອງແສງເນາະ ມີຫົວໜ່ວຍເປັນລູເມນ ແລະ ໃນນີ້ແມັດກຳລັງສອງແມ່ນຫົວໜ່ວຍຂອງເນື້ອທີ່ ທີ່ຮັບແສງນັ້ນ ມີຫົວໜ່ວຍເປັນແມັດກຳລັງສອງ. ສະນັ້ນເບິ່ງຈາກຫົວໜ່ວຍເນາະ ເຮົາກໍສາມາດຂຽນສູດຄວາມຮຸ່ງຂອງແສງໄດ້ ກໍຄື E ຈະເທົ່າກັບ F ສ່ວນ A ຫຼືວ່າຫົວໜ່ວຍທີ່ວ່າເປັນລູເມນຕໍ່ກັບແມັດກຳລັງສອງນັ້ນເອງ. ແລະ ນອກຈາກນີ້ເນາະ ເຮົາຍັງຈະສາມາດຫາຄ່າຄວາມຮຸ່ງຂອງແສງໄດ້ຈາກຄວາມເຂັ້ມຂອງຄວາມຮຸ່ງຂອງແສງທີ່ມີສັນຍະລັກແມ່ນ I ເປັນຄວາມເຂັ້ມ ຄວາມຮຸ່ງຂອງແສງເນາະ ມີຫົວໜ່ວຍແມ່ນແຄນເດລາ ຫຼືວ່າ CD ເກີນ ແລ້ວ CD ເນາະ ຂຽນໃໝ່ CD ແລະ ໄລຍະຫ່າງຂອງວັດຖຸຈາກແຫຼ່ງກຳເນີດສຽງທີ່ວ່າມີສັນຍະລັກແມ່ນຕົວ R ນີ້ແມ່ນໄລຍະຫ່າງຂອງວັດຖຸ ຫຼືວ່າໜ້າພຽງນັ້ນເນາະ ຫ່າງຈາກແຫຼ່ງກຳເນີດແສງ ທີ່ວ່າມີຫົວໜ່ວຍເປັນແມັດ. ເຊິ່ງໃນສູດອີກສູດໜຶ່ງຂອງຄວາມຮຸ່ງແສງແມ່ນ E ເທົ່າກັບ I ຄວາມເຂັ້ມຄວາມຮຸ່ງຂອງແສງ ຫານໃຫ້ໄລຍະຫ່າງກຳລັງສອງ. ເຊິ່ງໃນນີ້ I ມີສູດແມ່ນ F ສ່ວນ 4 ປີ ເຊິ່ງ F ນີ້ກໍແມ່ນຄວາມສະຫວ່າງຂອງແສງນັ້ນແຫຼະເນາະ. ສະນັ້ນເຮົາກໍສາມາດຂຽນໄດ້ກໍຄື E ເທົ່າກັບ F ສ່ວນໃຫ້ 4 ປີ R ກຳລັງສອງ. ເຊິ່ງຖ້າສົມມຸດເຮົາຮູ້ວ່າ ສົມມຸດເຮົາໃຫ້ມີແຫຼ່ງກຳເນີດແສງໂຕນັ້ນແມ່ນດອກໄຟເນາະ, ຖ້າສົມມຸດເຮົາຮູ້ວ່າດອກໄຟນັ້ນມີຄວາມສະຫວ່າງເທົ່າໃດລູເມນ ແລະ ມັນສ່ອງໄປຍັງພື້ນພຽງ ຫຼືວ່າໜ້າໂຕະ ຫຼືວ່າອີ່ຫຍັງກະຢ່າເນາະ ເທົ່າໃດ ເນື້ອທີ່ເທົ່າໃດ, ເຮົາກໍຈະສາມາດຫາຄວາມຮຸ່ງຂອງແສງ ທີ່ວ່າສັນຍະລັກໂດຍ E ນີ້ມີຄ່າເທົ່າໃດລູເມນຕໍ່ແມັດກຳລັງສອງ ຫຼືວ່າອີກຫົວໜ່ວຍໜຶ່ງຂອງມັນກໍຄືລັກສ໌ນັ້ນເອງ. ເຊິ່ງໃນນີ້ຄ່າຄວາມຮຸ່ງຂອງແສງນີ້ມີຄວາມສຳຄັນໃນການນຳໃຊ້ອອກແບບສະຖານທີ່ຕ່າງໆເນາະ. ກໍຄືຖ້າສົມມຸດເຮົາໄລ່ຄ່າຄວາມຮຸ່ງຂອງແສງໄດ້ວ່າມີຄ່າເທົ່າໃດລັກສ໌ ເຮົາກໍຈະໄດ້ຮູ້ວ່າໃນຫ້ອງນອນຂອງເຮົາຫັ້ນນະ ມັນມີຄວາມຮຸ່ງຂອງແສງນີ້ເໝາະສົມແລ້ວບໍ່ເນາະ. ເຊິ່ງມັນຈະມີຕາຕະລາງຄວາມຮຸ່ງທີ່ວ່າເໝາະສົມໃນສະຖານທີ່ຕ່າງໆເນາະ ເອົາມາຈາກປຶ້ມແບບຮຽນ ມ.7 ວິຊາຟີຊິກສາດເນາະ. ເຊິ່ງເຮົາຈະເຫັນວ່າ ເຂົາຈະບອກເຖິງສະຖານທີ່ວ່າ ຢູ່ໃນຫ້ອງນອນ ຫ້ອງຮັບແຂກນີ້ນະ ຄວນຈະມີຄວາມຮຸ່ງຂອງແສງນີ້ 60 ຫາ 120 ລັກສ໌ ແລ້ວກະສະຖານທີ່ອື່ນໆ ເຊັ່ນຢູ່ໂຮງໝໍນີ້ ຫ້ອງຜ່າຕັດນີ້ກະຕ້ອງຄວນຈະມີ 6000 ຫາ 10000 ລັກສ໌ເລີຍເນາະ. ແລ້ວກະສະຖານທີ່ຕ່າງໆ ຈະມີຄວາມຮຸ່ງເທົ່າໃດ ອີ່ຫຍັງປະມານນີ້. ລອງມາເບິ່ງຕົວຢ່າງຄິດໄລ່ຂອງຄວາມຮຸ່ງຂອງແສງ. ຢູ່ໃນຂໍ້ທີ 1 ເພິ່ນເວົ້າວ່າຢູ່ໃນຫ້ອງນອນຫ້ອງໜຶ່ງຕິດຕັ້ງດອກໄຟສອງດອກ, ແຕ່ລະດອກມີຂະໜາດ 60 ວັດ ແລະ ມີປະສິດທິຜົນແມ່ນ 50 ລູເມນຕໍ່ວັດ. ໃຫ້ຊອກຫາຄວາມຮຸ່ງຂອງແສງໃນຫ້ອງວ່າມີຄ່າເທົ່າໃດລັກສ໌ເນາະ, ບໍ່ແມ່ນ ອັນນີ້ຂຽນຜິດ ເປັນລູເມນຕໍ່ແມັດກຳລັງສອງ ຫຼືວ່າມີຄ່າເທົ່າໃດລັກສ໌. ຮູ້ວ່າພື້ນຫ້ອງມີເນື້ອທີ່ແມ່ນ 10 ແມັດກຳລັງສອງ. ສະນັ້ນກໍຂຽນສິ່ງທີ່ເຮົາຮູ້ອອກມາກ່ອນເນາະ. ເຮົາຮູ້ແມ່ນຫ້ອງນັ້ນມີດອກໄຟສອງດອກ ເຊິ່ງແຕ່ລະດອກມີຂະໜາດ ກຳລັງຂອງດອກໄຟແມ່ນ 60 ວັດ ມີສອງດອກເນາະ ຄູນໃຫ້ສອງດອກ ແລະ ມີປະສິດທິຜົນແມ່ນ 50 ລູເມນຕໍ່ວັດ 50 ລູເມນຕໍ່ 1 ວັດ. ໃຫ້ຊອກຫາຄວາມຮຸ່ງຂອງແສງໃນຫ້ອງນັ້ນວ່າມີຄ່າເທົ່າໃດເນາະ ກໍຄື E ມີຄ່າເທົ່າໃດ. ຮູ້ວ່າພື້ນຫ້ອງມີເນື້ອທີ່ A ນີ້ແມ່ນ 10 ແມັດກຳລັງສອງ. ເຮົາຮູ້ວ່າສູດຂອງ E ເທົ່າກັບ F ສ່ວນ A ແມ່ນບໍ່? ແຕ່ວ່າໃນນີ້ເຮົາຍັງບໍ່ຮູ້ເທື່ອວ່າ F ເຮົາມີຄ່າເທົ່າໃດ, ເຮົາກໍຕ້ອງໄປຊອກກ່ອນວ່າ F ເຮົາມີຄ່າເທົ່າໃດ. ເຊິ່ງໃນນີ້ເພິ່ນບອກມາເນາະວ່າ ດອກໄຟແຕ່ລະດອກຫັ້ນນະ ມີປະສິດທິຜົນແມ່ນ 50 ລູເມນຕໍ່ 1 ວັດ ກໍຄື 50 ລູເມນແມ່ນ 1 ວັດ. ແລ້ວຖ້າສົມມຸດເຮົາມີດອກໄຟສອງດອກ ເຊິ່ງແຕ່ລະດອກແມ່ນ 60 ວັດເນາະ, ເຊິ່ງສອງດອກນີ້ກໍຈະເປັນ 120 ວັດ ລວມກັນທັງໝົດ. ເຮົາກໍຈະໄປຫາວ່າ 120 ວັດນີ້ນະ ມີເທົ່າໃດລູເມນ. ສະນັ້ນເຮົາກໍຈະໄດ້ F ເທົ່າກັບ 120 ຄູນໃຫ້ 50 ສ່ວນໃຫ້ 1 ຈະອອກຢູ່ທີ່ 6000 ລູເມນ. ເຮົາກໍຈະແທນຕົວເລກ 6000 ລູເມນກັບເນື້ອທີ່ 10 ແມັດກຳລັງສອງນີ້ໃສ່ສູດຂອງຄວາມຮຸ່ງຂອງແສງໄດ້ເລີຍເນາະ, ກໍຄືເຮົາຈະໄດ້ E ເທົ່າກັບ 6000 ລູເມນ ສ່ວນໃຫ້ 10 ແມັດກຳລັງສອງ. ສະນັ້ນຄວາມຮຸ່ງກໍຈະອອກຢູ່ທີ່ 600 ລູເມນຕໍ່ແມັດກຳລັງສອງ ຫຼືວ່າ 600 ລັກສ໌ນັ້ນເອງ. ຕໍ່ມາເຮົາມາເບິ່ງຕົວຢ່າງຂໍ້ທີ 2 ກໍຄື ເພິ່ນເວົ້າວ່າຫຼອດໄຟມີຄວາມເຂັ້ມຂອງຄວາມຮຸ່ງແສງຢູ່ທີ່ 80 CD. ຖ້າຢາກໄດ້ຄວາມຮຸ່ງຢູ່ໜ້າໂຕະ 300 ລັກສ໌ ຖາມວ່າຕ້ອງແຂວນດອກໄຟສູງຈາກໜ້າໂຕະດ້ວຍໄລຍະຫ່າງເທົ່າໃດ? ເຮົາກໍຂຽນສິ່ງທີ່ຮູ້ຄືເກົ່າເລີຍເນາະ. ເຮົາຮູ້ວ່າຄວາມເຂັ້ມຂອງຄວາມຮຸ່ງແສງນີ້ສັນຍະລັກດ້ວຍ I ເທົ່າກັບ 80 ແຄນເດລາ. ຖ້າຢາກໄດ້ຄວາມຮຸ່ງຢູ່ໜ້າໂຕະແມ່ນ 300 ລັກສ໌ ຫຼືວ່າ E ນີ້ແມ່ນ 300 ລັກສ໌. ຖາມວ່າຕ້ອງແຂວນດອກໄຟຢູ່ສູງຫ່າງຈາກໜ້າໂຕະດ້ວຍໄລຍະເທົ່າໃດ? ເຊິ່ງໄລຍະໃນນີ້ເຮົາສັນຍະລັກດ້ວຍ R ແມ່ນບໍ່? ແລ້ວໃນສູດຄວາມຮຸ່ງຂອງແສງທີ່ມີການພົວພັນລະຫວ່າງຄວາມເຂັ້ມກັບໄລຍະຫ່າງນີ້ ມີສູດແມ່ນ E ເທົ່າກັບ I ສ່ວນໃຫ້ R ກຳລັງສອງ ແມ່ນບໍ່? ສະນັ້ນໃນນີ້ເຮົາກໍຈະສາມາດຖອນເອົາ R ໄດ້ ກໍຄື R ຈະເທົ່າກັບ I ສ່ວນໃຫ້ E ແມ່ນບໍ່? ຫານຢູ່ນີ້ຍ້າຍຂຶ້ນໄປເປັນຄູນ, ຄູນຢູ່ນີ້ຍ້າຍລົງມາເປັນຫານເນາະ, ແລ້ວຈາກກຳລັງສອງກໍກາຍມາເປັນຮາກຂັ້ນສອງນັ້ນເອງ. ເຮົາກໍຈະແທນຕົວເລກໃສ່ເລີຍ ກໍຄື R ຈະເທົ່າກັບຮາກຂັ້ນສອງຂອງ 80 ສ່ວນໃຫ້ 300 ກໍຈະໄດ້ R ຢູ່ທີ່ 0.51 ແມັດນັ້ນເອງ. ກໍຄືເຮົາຄວນຈະແຂວນດອກໄຟສູງຈາກໜ້າໂຕະແມ່ນ 0.51 ແມັດ ເພື່ອໃຫ້ໄດ້ຄວາມຮຸ່ງຢູ່ໜ້າໂຕະແມ່ນ 300 ລັກສ໌ເນາະ. ໂອເຄ ທັງໝົດກະມີພຽງເທົ່ານີ້, ກະຫວັງວ່າທຸກຄົນຈະເຂົ້າໃຈ, ແຕ່ຖ້າສົມມຸດເວົ້າຫຍັງຜິດໄປກະບອກກັນມາໄດ້ເນາະ. ຂອບໃຈ.